ອົາ ບ່າວເພັດຊິມາຕຳຊ່ອຍເອົາເຂົ້າມື້ນີ້ພີ່ນ້ອງ ມາຕຳຊ່ອຍເຂົ້ານຳກັນເດີເນາະ. ມາພີ່ນ້ອງ ຕຳເຂົ້ານຳກັນ. ຄົນໄປຂຶ້ນໃກ້ຊິຮອດແລ້ວ ຈຸດພູທີໜຶ່ງ ພູທີ່ບ່າວເພັດເວົ້າເມື່ອກີ້ແຫຼະເນາະ. ເປັນຈັ່ງໃດກະເຮົາໄປເບິ່ງນຳກັນເນາະ. ໂອ້ຍ ພູໂຕນີ້ບັກ ພູສູງໆໜ້ອຍໜຶ່ງພີ່ນ້ອງເນາະ. ຄັນວ່າແດດແຮງນີ້ເມື່ອຍອີ່ຫຼີເດ້. ອັນນີ້ກະໄຄແນ່ ໜາວໆເນາະ. ໂອ້ ຕຳເຂົ້ານີ້ ຕຶມໆ ຄົນດຽວນີ້ ເມຍໄປໃສເນາະ. ເບິ່ງຈັກໜ້ອຍຊິພາທຸກຄົນໄປຖາມນຳກັນ. ນີ້ກໍຄືວ່າ ພູລາຊາເນາະ ບ້ານຂຸນສີ ແຂວງສະຫວັນນະເຂດ ຊົນນະບົດ ອາໄສຕາມພູຜາປ່າໄມ້ ທຳມະຊາດພີ່ນ້ອງ. ເອົາ ທຸກຄົນສະບາຍດີ. ອັນນີ້ບ່າວເພັດກະຊິມາຖາມ ເອົາ ຕຳເຂົ້າເນາະ ວ່າເປັນຫຍັງຄືຕຳເຂົ້າ ເມຍໄປໃສເນາະ? ເມຍໄປໃສຕຳເຂົ້ານີ້? ຕັດຫວາຍ. ຕັດຫວາຍເນາະ. ຕັດຫວາຍເຮັດຫຍັງ? ເຮັດເງາະ. ເຮັດເງາະເນາະ. ບ້ານໃດ? ຂຸນສີ. ບ້ານຂຸນສີເດີພີ່ນ້ອງເດີ ບ້ານຂຸນສີ ເມືອງນອງ ແຂວງສະຫວັນນະເຂດເນາະ. ຢູ່ນີ້ກໍຄືວ່າອາໄສຕາມພູຜາຊົນນະບົດ ຊົນເຜົ່າມັງກອງພີ່ນ້ອງ. ຄັກແຫຼະ ຜູ້ຊາຍຕຳເຂົ້າເນາະ. ເຫັນບໍ່ພີ່ນ້ອງ? ຄືວ່າບ້ານຂຸນສີ ແຂວງສະຫວັນນະເຂດນີ້ເຮົາມີຫຼາຍແບບຫຼາຍຢ່າງເດ້ເນາະ. ຜູ້ຊາຍຊື່ສັດໄດ໋ ຕຳເຂົ້າຕາງເມຍໄດ໋. ບໍ່ວ່າຈະເປັນຜູ້ຊາຍຜູ້ຍິງກໍກິນເຂົ້າຄືກັນເດ້ພີ່ນ້ອງເນາະ. ນີ້ກໍຄືວ່ານ້ອງສຸກ ນ້ອງສາວຂ້ອຍເອງ. ລາວກໍຂຶ້ນໄປຫາງົວ ຍັງບໍ່ໄດ້ເຈີພີ່ນ້ອງ. ເຫັນບໍ່? ມີຢູ່ສາມຄົນ ຜູ້ຊາຍກໍຄືວ່ານ້ອງຊາຍສຸກຄືກັນເນາະ. ໂອ້ຍ ພີ່ນ້ອງ ອີ່ຕົນເດ້ ເອົາ ບ່າວເພັດຊິມາຕຳຊ່ອຍເອົາເຂົ້າມື້ນີ້ພີ່ນ້ອງ ມາຕຳຊ່ອຍເຂົ້ານຳກັນເດີເນາະ. ມາພີ່ນ້ອງ ເຮົາຕຳເຂົ້ານຳກັນ. ຂອບໃຈ ຂອບໃຈ ຂອບໃຈເນາະ. ຄັກໆໆ ເຂົ້າເມື່ອຍແລ້ວເນາະ. ເອົາ ເມື່ອຍແລ້ວເນາະ ຕຳເຂົ້າດຽວ ໃກ້ຊິແລ້ວແລ້ວ ຍັງໜ້ອຍໜຶ່ງ. ອັນນີ້ກໍມີຫຼາຍ ໝູ ໄກ່ ພີ່ນ້ອງ ແລ້ວກໍມາ ແລ້ວແລ້ວເນາະ. ເບິ່ງ ຕຳແລ້ວແລ້ວພີ່ນ້ອງ. ເອົາ ຕຳແລ້ວ ໃກ້ຊິຜັດເຂົ້າແລ້ວບັດນີ້ເນາະ. ຍອດ ສຸດຍອດພີ່ນ້ອງ. ເບິ່ງເອົາ ຜັດເຂົ້ານີ້ເກັ່ງຫຼາຍ ຄືກັນກັບຜູ້ຍິງແຫຼະເນາະ. ເອົາ ພີ່ນ້ອງ ຕອນນີ້ກະຕຳລຽບຮ້ອຍແລ້ວເນາະ ແລ້ວຜັດກະໄດ້ກິນແລ້ວພີ່ນ້ອງເອີຍ ຫຼັງຈາກຜັດເຂົ້ານີ້. ຕອນນີ້ພີ່ນ້ອງ ບ່າວເພັດກໍໄດ້ຊ່ວຍເອົາຕຳເຂົ້າແລ້ວ ເບິ່ງນີ້ ເພິ່ນວ່າເມື່ອຍເນາະ ກໍຕຳຊ່ອຍພີ່ນ້ອງເນາະ. ຍັງໜ້ອຍດຽວ ຍັງໜ້ອຍໜຶ່ງກໍແລ້ວແລ້ວເນາະ. ດຽວນີ້ບ່າວເພັດຫິວເຂົ້າແຮງ ບ່າວເພັດກະກິນເຂົ້າກ່ອນທຸກຄົນ. ໂອ້ ຜັດເຂົ້າເກັ່ງຫຼາຍເນາະ ເບິ່ງທາງຫຼັງ ອ້າວ ຂ້ອຍນີ້ ສຸດຍອດ ສຸດຍອດພີ່ນ້ອງ. ນີ້ຄືນ້ອງຊາຍກັບນ້ອງສາວ ນ້ອງຊາຍກໍຊື່ສຸກຄືກັນ ນ້ອງສາວກໍນາງສຸກເນາະ. ນ້ອງຊາຍກໍທ້າວສຸກ ຊື່ເໝືອນກັນ ເນາະ ຄືກັນເບິດເນາະ. ເອົາ ກິນເຂົ້ານຳກັນ ມາທຸກຄົນ ບ່າວເພັດຊິພາທຸກຄົນກິນເຂົ້ານຳກັນນີ້ ກິນອາຫານໜູບັກໃຫຍ່ໆນີ້ ເຫັນບໍ່? ໜູຢູ່ພູໃດ ແຊບພີ່ນ້ອງ ໜູກະເບິ່ງ ເຮືອນຊານກໍບໍ່ໄດ້ມີນີ້ພີ່ນ້ອງເອີຍ ຄົນທຸກຄົນຍາກເຮົາເນາະ ແຕ່ອາຫານແຊບເນາະ ຕາມທຳມະຊາດນີ້ ເຮົາປີ້ງ ວ້າ ຄັກພີ່ນ້ອງ. ເຂົ້ານຳກັນເດີ ມາທຸກຄົນ ກິນເຂົ້ານຳກັນເດີ. ມີບັກໃຫຍ່ໆເລີຍເນາະ. ນີ້ພີ່ນ້ອງ ອາຫານແຊບ ອາຫານແຊບ ປະໂຕະເຮົາມັນຄັກ ເຫັນບໍ່? ກັບຮັບຕ້ອນແຂກມາຈາກວຽງຈັນເດ້ ບໍ່ແມ່ນທຳມະດາພີ່ນ້ອງ ກິນເຂົ້າກໍບໍ່ຂາດເບິດນີ້. ເອົາ ຈັ່ງໃດກໍກິນເຂົ້ານຳກັນເນາະ ໃຫ້ແຊບ ໆ. ຕອນນີ້ສາວສຸກກະມາຖ້າອ້າຍກິນເຂົ້າກ່ອນເດີທຸກຄົນ ຈັ່ງຊິໄປຫາງົວ ຍັງບໍ່ເຈີງົວເລີຍ. ອັນນີ້ສາວສຸກກໍຢູ່ກັບອ້າຍເຮັດເດີທຸກຄົນ ຈາກຫົວໜ້ານຳກັນເດີ. ຕອນນີ້ສາວສຸກກໍມາຖ້າອ້າຍກິນເຂົ້າກ່ອນເດີ ຈັ່ງຊິໄປຕໍ່. ນ້ອງສຸກບໍ່ຢາກຈາກຫົວໜ້າເນາະ. ອ້າຍມັກໄປກິນຫົວໜ້າ. ຕອນນີ້ບ່າວເພັດກິນເຂົ້າແລ້ວເນາະ ຊິພາພີ່ນ້ອງໄປຫາງົວນຳກັນເດີ. ບ່າວເພັດກໍຊິໄປຫາງົວແລ້ວເນາະ. ເອົາ ທຸກຄົນ ຢ່າລືມກົດໄລກົດແຊ ກົດຕິດຕາມຊ່ອງບ່າວເພັດ ຫາກະຕັ້ງໃໝ່ເປີດໃໝ່ເນາະ. ຕອນນີ້ບ່າວເພັດກໍກັບບ້ານແລ້ວ ຂໍໃຫ້ເຈີໃໝ່ຄລິບໜ້າ ຢ່າລືມຕິດຕາມຄລິບໜ້າຕອນຕໍ່ໄປ. ຄລິບນີ້ກໍຊິຈົບປະມານນີ້ແຫຼະ ບາຍບາຍ ຂອບໃຈທີ່ກົດໄລ.